ມື້ນີ້ຊິມາບອກຂ່າວດີເນາະ ສຳລັບທ່ານໃດທີ່ມັກມີບັນຫາ ແລະ ຄິດວ່າບາງທ່ານອາດຊິເຄີຍເຈີບັນຫາເນາະ ບາງຄົນອາດຊິເຄີຍເຈີບັນຫາ. ບັນຫາທີ່ຂ້າພະເຈົ້າຊິໄດ້ມາບອກມື້ນີ້ ກໍແມ່ນບັນຫາກ່ຽວກັບ Google Chrome ເນາະ ເຂົ້າບໍ່ໄດ້ ເຮົາເຮັດແນວໃດ ມີວິທີແກ້ໄຂແນວໃດ? ສົມມຸດວ່າ ບັນຫາ Google Chrome ເກີດຢູ່ໄດ້ສອງສາເຫດເນາະ ຫຼືວ່າອາດຊິມີຫຼາຍກວ່ານັ້ນກໍໄດ້ ແລ້ວແຕ່ກໍລະນີເນາະ. ເຊື່ອວ່າບາງທ່ານອາດຊິເຄີຍເຈີລັກສະນະແບບນີ້ແມ່ນບໍ່ ບໍ່ສາມາດເຊື່ອມຕໍ່ອິນເຕີເນັດ ຫຼືວ່າຊັ້ນອາດຊິຂຶ້ນລັກສະນະແບບນີ້ກໍມີເນາະ. ອັນນີ້ຄືຄ່າວໆໃນ Google ເທື່ອອາດຈະໄປຂຶ້ນເປັນຮູບນາລິກາ ບອກວ່າ Your clock is behind ເນາະ ກໍຄືລັກສະນະປະມານນີ້. ຖາມວ່າມັນເປັນນຳອີ່ຫຍັງເນາະ ຖາມວ່າມັນເປັນນຳອີ່ຫຍັງ? ຖ້າຂຶ້ນແບບນີ້ໃຫ້ທ່ານມາເບິ່ງສອງກໍລະນີ. ກໍລະນີທີໜຶ່ງກໍຄືເຮົາມາເບິ່ງທີ່ນາລິກາເວລາ ຫຼືວ່າເຮົາມາເບິ່ງເວລາຂອງເຮົາ ຄືເວລາຂອງ Google ມັນຈະເຮັດງານກໍຕໍ່ເມື່ອເວລາປັດຈຸບັນເນາະ ຕໍ່ເມື່ອຄອມພິວເຕີຂອງເຮົານັ້ນເຮັດງານປົກກະຕິ ໂດຍໃຊ້ເວລາປົກກະຕິເນາະ. ໃຫ້ທ່ານເຂົ້າມາຕັ້ງຄ່າຢູ່ນີ້ກ່ອນເນາະ ມາຕັ້ງຄ່າຢູ່ນີ້ເບິ່ງ ມາເບິ່ງກ່ອນ. ກ່ອນອື່ນໃຫ້ເຮົາມາເບິ່ງຢູ່ນີ້ກ່ອນ ຖ້າວ່າເວລາມັນຕົງເດ້ ມັນຍັງເປັນຄືເກົ່າຢູ່ ສະແດງວ່າຢ່າງອື່ນມີບັນຫາເນາະ ສະແດງວ່າຢ່າງອື່ນມີບັນຫາ. ວິທີການທີສອງກໍຄືເຮົາຕ້ອງໄປອັບເດດ Windows ໂອ້ ໄປອັບເດດ Google Chrome ບໍ່ຊັ້ນກໍທຳການຖອນ ແລະ ຕິດຕັ້ງໃໝ່ ອັບເກຣດເປັນເວີຊັນລ່າສຸດເນາະ ໄປດາວໂຫຼດເອົາເວີຊັນລ່າສຸດມາຕິດຕັ້ງ. ຖ້າວ່າເວລາເຮົາຕົງ ຍົກຕົວຢ່າງຂອງຂ້າພະເຈົ້ານີ້ຕົງເນາະ ແຕ່ວ່າບໍ່ສາມາດເຂົ້າໄດ້. ຄັນບໍ່ສາມາດເຂົ້າໄດ້ກໍຄືວ່າ ຂ້າພະເຈົ້າແນະນຳໃຫ້ໄປດາວໂຫຼດເອົາຕົວໃໝ່ ຖອນການຕິດຕັ້ງຕົວເກົ່າອອກ ໄປດາວໂຫຼດເອົາຕົວໃໝ່ມາຕິດຕັ້ງເບິ່ງເນາະ ວ່າສາມາດໄດ້ບໍ່. ບາດນີ້ປະເດັນທີສອງເນາະ ເວລາຕົງແຕ່ບໍ່ສາມາດເຂົ້າໄດ້ ຫຼືເວລາບໍ່ຕົງ ເຮົາກໍທຳການມາຕັ້ງເວລາເນາະ. ຖ້າວ່າເກີດບັນຫາຈາກເວລາບໍ່ຕົງ ເຮົາກໍມາທຳການຕັ້ງເວລາຢູ່ນີ້ເນາະ. ມື້ນີ້ວັນທີເທົ່າໃດ? ຍົກຕົວຢ່າງວ່າເນາະ ມື້ນີ້ຖືກຢູ່ເດືອນ 11 ເນາະ ເດືອນ 11 ເປັນພາສາອັງກິດວ່າ November 2019 ເນາະ. ຖ້າວ່າເຮົາຫຼິ້ນຢູ່ໃນປັດຈຸບັນເດືອນໃດ ເຮົາຕັ້ງເວລານັ້ນ. ແມ່ນນີ້ເວລາເຮົາຈັກໂມງ ສົມມຸດວ່າ ຖ້າວ່າມັນບໍ່ຕົງ ເຮົາທຳການຕິດຕັ້ງເວລາໃຫ້ມັນຕົງຊະກັບເວລາປັດຈຸບັນນີ້ເນາະ. Google ຈະໄດ້ຮູ້ເວລາການເຊື່ອມຕໍ່ເຂົ້າກັບຄອມພິວເຕີຂອງເຮົານີ້ເນາະ. ຫຼັງຈາກເຮົາຕິດຕັ້ງໄປແລ້ວ ສະແດງວ່າຄັນມັນໄດ້ປັບ ທຳການປ່ຽນເວລາຢູ່ນີ້ເນາະ ຄລິກຢູ່ນີ້ Change ປ່ຽນເວລາ ມັນປ່ຽນຢູ່ນີ້ເນາະ ປ່ຽນເວລາ ແລ້ວກະຈັກນາທີ ຈັກວິເນາະ ແລ້ວກະວັນທີເທົ່າໃດ? ວັນນີ້ວັນທີ 24 ເດືອນ 11 ປີ 2019 ເນາະ ກໍທຳການປ່ຽນໃຫ້ມັນຕົງເວລາກັບປັດຈຸບັນນີ້. ຫຼັງຈາກຕົງປັບແລ້ວ ເຮົາກໍທຳການຄລິກໂອເຄ. ພໍຄລິກໂອເຄປັບ ເຮົາທຳການປິດ Google ໄປແລ້ວ ເປີດເຂົ້າມາວ່າເຮົາສາມາດເສີດໄດ້ບໍ່ເນາະ ເນາະ ສາມາດເສີດໄດ້ບໍ່? ຖ້າວ່າເສີດໄດ້ ສະແດງວ່າເປັນນຳເວລາບໍ່ຕົງເນາະ ນະ ເປັນນຳເວລາບໍ່ຕົງ. ປະເດັນທີສອງກໍຄືວ່າເນາະ ຫຼັງຈາກເຮົາຕັ້ງເວລາໄປຮຽບຮ້ອຍເບິດ ແຕ່ວ່າພໍເຮົາດັບເຄື່ອງຄອມພິວເຕີຂອງເຮົານີ້ເນາະ ພໍດັບເຄື່ອງໄປຄອມພິວເຕີຂອງເຮົາປັບ ປາກົດວ່າເວລາບໍ່ຕົງຄືເກົ່າ. ເວລາອັນບໍ່ຕົງ ເວລານີ້ກັບມາບໍ່ຕົງຄືເກົ່າເນາະ. ເຮົາຕ້ອງມາທຳການຕັ້ງໃໝ່ຢູ່ຕະຫຼອດ. ພໍເຮົາດັບເຄື່ອງໄປ ພໍເຮົາຕັ້ງໃໝ່ມັນກໍເດັ່ນໄດ້ຄືເກົ່າປົກກະຕິ. ເຮົາຕັ້ງເວລາເກົ່າໃຫ້ມັນຕົງກັບເວລາປັດຈຸບັນນີ້. ພໍເຮົາປິດ Google Chrome ໄປ ມັນກໍເດັ່ນໄດ້ປົກກະຕິ. ບັດນີ້ຫຼັງຈາກເຮົາດັບຄອມພິວເຕີໄປ ເຮົາເປີດເຂົ້າມາໃໝ່ ປາກົດວ່າເວລາອັນບໍ່ຕົງເນາະ ເວລາຕົວນີ້ມັນບໍ່ຕົງ ກໍບໍ່ສາມາດເຂົ້າ Google ໄດ້ອີກເນາະ. ກໍບໍ່ສາມາດເຂົ້າ Google ໄດ້ອີກ ກໍເປັນລັກສະນະແບບນີ້ເນາະ ກໍເປັນລັກສະນະເຂົ້າ Google ບໍ່ໄດ້. ວ່າເຂົ້າ Google ບໍ່ໄດ້ ບັດນີ້ປະເດັນທີສອງກໍຄືວ່າຖ່ານ BIOS ເບິດອາຍຸການໃຊ້ງານເນາະ. ຖ່ານ BIOS ຢູ່ໃນຄອມພິວເຕີຂອງເຮົາ ແຕ່ລະເຄື່ອງມັນຈະມີຂອງມັນເນາະ. ເພາະເອີ້ນວ່າຖ່ານ BIOS ມັນເບິດອາຍຸການໃຊ້ງານຂອງມັນ. ພໍມັນເບິດອາຍຸ ມັນກໍບໍ່ສາມາດທີ່ຈະເກັບເວລານັ້ນໄວ້ໄດ້ເນາະ. ມັນຈະມີຖ່ານ BIOS ຢູ່ໃນເມນບອດຂອງແຕ່ລະເຄື່ອງ ແຕ່ລະລຸ້ນ ມັນຈະມີເບິດທຸກລຸ້ນເບິດ ບໍ່ວ່າຈະເປັນໂນ້ດບຸກ ບໍ່ວ່າຈະເປັນຕັ້ງໂຕະເນາະ ມັນຈະມີຖ່ານ BIOS ຂອງມັນຢູ່. ຖ່ານຕົວນັ້ນມັນສາມາດເອົາເກັບເວລາໄວ້ເນາະ ມັນຕ້ອງມີຖ່ານ ບໍ່ແມ່ນວ່າບໍ່ມີຖ່ານແນ່ນອນ ມັນມີຖ່ານແນ່ນອນຢູ່ໃນເມນບອດ. ເພາະສະນັ້ນແລ້ວ ຖ້າວ່າເວລາເຮົາປິດເຄື່ອງໄປ ເຮົາເປີດມາມັນບໍ່ຕົງ ສະແດງວ່າຖ່ານ BIOS ນັ້ນເບິດອາຍຸ. ວິທີການກໍຄືເຮົາຕ້ອງໄປປ່ຽນຖ່ານ BIOS ຊະເນາະ ທຳການປ່ຽນຖ່ານ BIOS. ຖ້າວ່າເຮົາປ່ຽນເປັນ ເຮົາກໍຊິມາປ່ຽນເອງໄດ້. ຖ້າວ່າເຮົາປ່ຽນບໍ່ເປັນ ເຮົາກໍໃຫ້ຊ່າງຄອມເພິ່ນປ່ຽນໃຫ້ເຮົາເນາະ. ບໍ່ຕ້ອງໄປປ່ຽນເອງເດ້ ມັນຊິມີບັນຫາ ເພາະວ່າຖ້າວ່າເຮົາໄປແກະໄປງັດ ມັນຊິເຮັດໃຫ້ຄອມເຮົາມີບັນຫາໄດ້ເນາະ. ຖ້າວ່າຜູ້ໃດບໍ່ເຄີຍຮຽນກ່ຽວກັບການແປງຄອມມາໂດຍເຄີຍເລີຍເນາະ ບໍ່ເຄີຍຮຽນແກະຄອມແປງຄອມມາເລີຍນີ້ ໄປແກະໄປງັດ ມັນອາດຈະມີບັນຫາໄດ້. ເພາະສະນັ້ນ ວິທີການເຮົາກໍຕ້ອງຍົກເຄື່ອງຂອງເຮົານີ້ໄປໃຫ້ຊ່າງຄອມພິວເຕີນັ້ນເບິ່ງເນາະ ວ່າຖ່ານໄມອອດຂອງເຮົາເບິດ ແລ້ວກໍອະທິບາຍໃຫ້ເຂົາເຈົ້າເຂົ້າໃຈເນາະ ວ່າບໍ່ສາມາດເຂົ້າກູເກີນໄດ້ ຕັ້ງບັນຫາເປີດເຄື່ອງຂຶ້ນມາແລ້ວດັບເປັນຄືເກົ່າ ກໍສະແດງວ່າຖ່ານໄມອອດນັ້ນເບິດເນາະ. ມື້ນີ້ກໍຂໍຈົບພຽງເທົ່ານີ້ ກ່ຽວກັບການເຂົ້າກູເກີນບໍ່ໄດ້ເນາະ ສັນນິຖານງ່າຍໆ.